ສະບາຍດີທ່ານຜູ້ຊົມເນາະ ຄລິບນີ້ກໍເປັນຄລິບທີ່ພວກເຮົາຈະໄດ້ໄປມ້ຽນເຄື່ອງພີ່ນ້ອງເອີຍເນາະ ມ້ຽນທີ່ວ່າຫຼັງຈາກມື້ວານນີ້ຖືວ່າໄດ້ຮັບແຂກທີ່ເຂົາເຈົ້າມາເຢືອນເນາະ ເຂົາເຈົ້າເອົາຂອງຢູ່ຂອງກິນມາໃຫ້ພີ່ນ້ອງເອີຍ ພວກເຮົາກໍສະຫຼຸບຄຳກັນແດ່ພີ່ນ້ອງເອີຍເນາະ ກໍຖືວ່າຈະໄດ້ພຸ້ນແຫຼະ ຂຶ້ນໄປມ້ຽນກ່ອນ ກຽມພ້ອມ ມື້ນີ້ກໍຈະໄດ້ກຽມຕ້ອນຮັບທາງ ເອົ້າ ກົບຮ້ອງ ກໍຖືວ່າມີທາງອັນນັ້ນ ເບິ່ງແດ່ ອັນນັ້ນ ຫາເອື້ອຍນົກ ເອື້ອຍນົກພາຄົວເດີ ເອົາປານແຫຼະ ປານ ປານໜຶ່ງ ນົກ ນ້ອງອັນຊອນນັ້ນ ແລ້ວກໍຖ່າຍຄລິບໃຫ້ເດີ ໃຫ້ FC ຮູ້ໄດ້ວ່າ ຕອນນີ້ອັນຊອນສາວລີຄົວກິນເສຍເດີ ແລ້ວພວກອ້າຍຊິຂຶ້ນໄປມ້ຽນອັນນັ້ນເທິງ ເພາະວ່າມື້ນີ້ກຽມເຈົ້ານາຍເພິ່ນຊິມາຢາມອີກພີ່ນ້ອງເອີຍ ແລ້ວກໍມີແຂກເນາະ ເພາະວ່າເຮົາໄດ້ເປີດເປັນແຫຼ່ງທ່ອງທ່ຽວແຕ່ລະມື້ ມີໜ້າທີ່ຮັບແຂກພີ່ນ້ອງເນາະ ມື້ວານກໍຖືວ່າທັງສອງຜົວເມຍເພິ່ນກໍໄດ້ເງິນໄປ 500,000 ກີບພີ່ນ້ອງເນາະ ຄັນລວມມູນຄ່າກໍໄດ້ຫຼາຍຫັ້ນແຫຼະ ລວມທັງເຂົ້າສານອາຫານແຫ້ງເນາະ ແຕ່ວ່າເງິນສົດແທ້ 500,000 ກີບ ບ່າວບຸນນຳກໍມອບໃຫ້ທັງສອງຜົວເມຍ ເອົາໄວ້ເປັນຜູ້ບໍລິຫານຕໍ່ໄປພີ່ນ້ອງເອີຍເນາະ ຖືວ່າແນວນັ້ນແຫຼະເບິ່ງ ບຸນຫຼອດກໍຢາກໄປນຳ ແຕ່ວ່າບ່າວບຸນນຳວ່າ ຄັນຢາກໄປແລ້ວຕ້ອງນຸ່ງໂສ້ງ ຮຽນໃຫ້ນຸ່ງໂສ້ງພີ່ນ້ອງເອີຍ ບໍ່ມັກນຸ່ງໂສ້ງພີ່ນ້ອງເອີຍ ບ່າວບຸນຫຼອດນີ້ ເວົ້າແລ້ວກໍໄຫ້ນ້ຳຕາຍ້ອຍ ເປັນຈັ່ງໃດ ນຸ່ງລະ ນຸ່ງລະເນີ ໄປ ມານີ້ ຄັນຊິໄປນະ ໄປມ້ຽນເຄື່ອງກ່ອນເດີ ໃຫ້ພາກັນ ໂອ້ ກິນເຂົ້າແລ້ວເດີ ໂອ້ ແຂງແຮງເດີ ແນ່ ມື້ນີ້ຈະມີເຈົ້ານາຍມາຢາມອີກຕື່ມແລ້ວ ແລ້ວບັດນັ້ນເຮົາ ອັນ ໃຫ້ຈູຜູ້ເຖົ້າຜູ້ແກ່ພາກັນໄປນັ່ງເບິ່ງຄືເກົ່າເນາະ ນັ່ງແລ້ວ ແລ້ວກະບັດນັ້ນເພິ່ນເອົາຂອງຢູ່ຂອງກິນໃຫ້ກິນ ເຮົາກໍກິນເນາະ ແນວນັ້ນແຫຼະເດີ ບັດນັ້ນຈື່ຢູ່ຕິຕູບນະ ຈື່ຢູ່ເນາະ ວ່າຊິໄປນຳເອົາຈຸເດັກນ້ອຍກໍບໍ່ຮູ້ທາງຊິນຳພີ່ນ້ອງ ແຕ່ວ່ານຳຫ້ວຍຫັ້ນເບິ່ງກ່ອນ ຖ້າມີຫຍັງຕ່າງ ລອງເບິ່ງຕົວຈິງພີ່ນ້ອງເອີຍ ວ່າຊິໄປມື້ນີ້ ໄປນ້ອງຂຶ້ນລົດ ເອົາເຄີຍໄປຊ່ວຍນຳ ແນວນັ້ນແຫຼະພີ່ນ້ອງເນາະ ອັນມ້ຽນອ້າຍບຸນຫຼອດກ່ອນ ເອົາເພິ່ນດີໆກ່ອນ ນີ້ແຫຼະ ອີ່ພໍ່ບອກແລ້ວ ຕ້ອງນຸ່ງໂສ້ງ ໄປ ນ້ອງນັ່ງ ນັ່ງກໍໄດ້ນ້ອງ ນັ່ງດີໆເດີລູກເດີ ຈັ່ງຊັ້ນພີ່ນ້ອງເນາະ ຖືວ່າຕອນນີ້ເຮົາກໍມາຮອດປາກຕູໂຂງແລ້ວເນາະ ແຕ່ເມື່ອວານກໍຫຼາຍເຕີບແລ້ວເດ້ພີ່ນ້ອງ ນີ້ ທາງຂ້າງນີ້ບ່າວບຸນນຳກໍໄດ້ນຳພາທາງເຄີຍປູກເປັນກ້ວຍ ກ້ວຍປ່າພີ່ນ້ອງ ກ້ວຍຮົກຫັ້ນນະ ຕອນໜ້າເຮົາຈະຂະຫຍາຍໃຫ້ມັນເປັນເຂົ້າບ້ານເຜົ່າຕົງເຫຼືອງນີ້ ໂອ້ ຂຶ້ນດີເດ້ເນາະ ໂດຍ ເຫັນບໍ່ ໂອ້ ປູກງ່າຍພີ່ນ້ອງເອີຍ ທຳອິດຄິດວ່າຊິປູກຍາກ ສຸດທ້າຍແມ່ນ ຂະໜາດບໍ່ຖືກແດດ ບໍ່ຖືກຝົນເດ້ນີ້ເນາະ ນີ້ແມ່ນແລ້ວເດ້ ແມ່ນອອກມາແລ້ວພີ່ນ້ອງເອີຍ ນີ້ນະ ເຫັນບໍ່ ນີ້ ອອກບັກຍາວແລ້ວພີ່ນ້ອງເອີຍເນາະ ໂອ້ ຄັກໆໆ ສະແດງວ່າປູກງ່າຍ ຂະໜາດຝົນບໍ່ຖືກຈັກບາດເດ້ນີ້ ຊິໄດ້ເອົານ້ຳມາຫົດເດ້ກະ ຫົດຈັກບາດໃຫ້ ໂດຍ ມັນຍຶດກັບນັ້ນເນາະ ນີ້ພີ່ນ້ອງ ສັງເກດທາງເນາະ ກະແປນເລີຍພີ່ນ້ອງ ມື້ວານກໍຫຼາຍຄັນໄດ້ລົດໃຫຍ່ມານະນ້ອງເນາະ ໂດຍ ພີ່ນ້ອງ ອ້າຍພູມໃຈ ທີ່ພວກເຮົາມາຮອດຈຸດນີ້ແລ້ວນ້ອງເອີຍ ສູ້ຊົນໄປດ້ວຍກັນເຮົານະ ມື້ນີ້ມື້ອື່ນ ມື້ຮືເດີ ເລີ່ມມື້ສົງການ ກຽມໂລດ ມື້ສົງການນີ້ ຫາເຂົ້າໄປຈຳທ່າເລີຍແຫຼະ ເພາະວ່ານີ້ແຫຼະ ຫຼຸດຜ່ອນເດ້ເນາະ ຫຼຸດຜ່ອນຂອງຢູ່ຂອງກິນເດ້ ໂດຍ ມີຄົນມາຊ່ວຍແລ້ວພີ່ນ້ອງເອີຍ ນີ້ ອັນນີ້ເປັນທາງເຂົ້າ ຜູ້ໃດກໍມາທວງແຕ່ຕົ້ນໄມ້ຕົ້ນນີ້ພີ່ນ້ອງເອີຍ ຈະໄດ້ເອົາລົງແທ້ ເພາະວ່າເຂົາຢ້ານ ເອົ້າ ຍັງວ່າຈີກອອກຊັ້ນນັ້ນລະ ເປືອກມັນເນາະ ເປືອກມັນ ນີ້ພີ່ນ້ອງເອີຍ ຜູ້ໃດກໍຢ້ານພີ່ນ້ອງເອີຍເນາະ ເພາະມັນກວມນະພີ່ນ້ອງເອີຍ ມັນກວມບ້ານ ກວມບ່ອນແຂກຢູ່ພີ່ນ້ອງເນາະ ໂອ້ ສາຍເຮົາບໍ່ໄດ້ເອົາມາເນາະ ເອົາກາໄຟມາບໍ່? ມາ ພີ່ນ້ອງເອີຍເນາະ ໂອ້ ເອົ້າ ອ້າຍບຸນຫຼອດກໍໄຄເປັນ ເອີຍ ເອົາລົງມາລູກ ໃຫ້ພໍ່ອຸ້ມບໍ່? ອຸ້ມບໍ່? ຮະ ເຄີຍອຸ້ມບໍ່? ເອົາຂຶ້ນໄປຍ່ອງເທິງເລີຍ ເອົາບຸນຫຼອດໄປຍ່ອງເທິງ ຢ້ານມີຂີ້ດິນ ຢ້ານມີນ້ຳ. ພີ່ນ້ອງ ອັນກວດເບຍນີ້ຊິໄດ້ເກັບໄວ້ຂາຍເດ້ເນາະ. ໂດຍ ເກັບໄວ້ຂາຍ. ເກັບໄວ້ຂາຍພີ່ນ້ອງ ເພາະວ່າອັນນີ້ ໄປນັ່ງພຸ້ນເດີລູກເດີ ໄປນັ່ງພຸ້ນເດີ ນັ່ງພຸ້ນເດີ ຄຳຫົວເດີ. ຄືວ່າລະພີ່ນ້ອງເອີຍ ອັນນີ້ແມ່ນມີທາງແຂກເຮົາຊື້ມາກິນເນາະ ບໍ່ແມ່ນວ່າເຮົາຊິຊື້ມາເດ້ພີ່ນ້ອງເອີຍເນາະ. ນັ່ງເດີອ້າຍບຸນຫຼອດເດີ. ຊີ້ແຫຼະພີ່ນ້ອງ ຈຸດທ່ອງທ່ຽວມັນກໍຕ້ອງມີການທີ່ວ່າຄົນຮອດຄົນເຖິງເນາະ. ພວກເຮົາກໍ ໂອ້ຍ ດີໃຈພີ່ນ້ອງເອີຍ. ນີ້ ເລີ່ມເກັບກັນພີ່ນ້ອງ ບາດນີ້ ອ້າຍບຸນຫຼອດກໍຢູ່ເທິງພຸ້ນ. ອ້າຍບຸນຫຼອດຢູ່ເທິງພຸ້ນແຫຼະ. ເນາະ ກອງເບຍລະເອົາໄວ້ຕ່າງຫາກເລີຍເດີ. ກອງເບຍເອົາໄວ້ຕ່າງຫາກ. ໂອ້ ເປັນເງິນບໍ່? ໄປຂາຍໂລ 20 ປາຍພັນເດ້. ເຮົາເອົາໄປຈູດຢູ່ທາງຫຼັງພຸ້ນເນາະ. ໂອ້ ອັນນີ້ມັນຊົງບໍ່ໄດ້ ຊົງບຸນມີເດ້ນີ້. ໂອ້ ບໍ່ມີ ເນາະ. ອັນນີ້ນີ້ເອົາຂຶ້ນລົດເລີຍເນາະ ຂຶ້ນລົດເລີຍເນາະ. ນ້ຳທີ່ເຮົາເຫຼືອນີ້ ຄັນເຂົາໄຂ້ແລ້ວບໍ່ຕ້ອງກິນເດັດຂາດເດີ. ຢ້ານເພື່ອຄົນບໍ່ຫວັງດີມາຢອດຢາຢອດຫຍັງໃສ່. ເຮົາຕ້ອງເຊບຕົວເອງໃຫ້ດີ. ອາຫານການກິນບໍ່ມັກງ່າຍ. ພາດຄຳດຽວມັນເສຍທັງຊີວິດ.